ະເລີນພອນຍາດໂຍມ. ສະບາຍດີຍາມເຊົ້າເດີ ສາທຸຊົນທຸກທ່ານ. ມື້ນີ້ຄຶດມ່ວນໃນໃຈ ຄຶດມ່ວນໃນໃຈ ບໍ່ນອນເບິດຄືນມື້ນີ້ ບໍ່ນອນເບິດຄືນ ແລ້ວກໍໄປບິນທະບາດກັບມາແລ້ວ ກໍໄດ້ຄຶດວ່າ ເອ ຍາມເຊົ້າໆແນວນີ້ເວົ້າທຳມະ ຫຼືວ່າສົນທະນາທຳມະສູ່ຍາດໂຍມຜູ້ທີ່ສົນໃຈຢາກຟັງ ຄືຊິດີເນາະ. ເຫັນຄູບາອາຈານທາງຝັ່ງນັ້ນ ເພິ່ນຕື່ນຂຶ້ນມາເວົ້າທຳມະແຕ່ເດິກໆ ແຕ່ວ່າເວລາເພິ່ນເວົ້າທຳມະ ມັນກໍມີຄົນຟັງຢູ່ສາລາບ່ອນເພິ່ນນັ່ງ ມີຄົນຟັງ ມັນກໍເປັນຕາເວົ້າ ເພາະວ່າມັນມີຄົນຢູ່ທາງໜ້າຟັງ ຢູ່ໃນສະຖານະການຕົວຈິງ. ແຕ່ສຳລັບອາຈານນີ້ ເວົ້າກັບໂທລະສັບ ຄົນທີ່ເຂົ້າມາເບິ່ງມາຟັງ ກໍຜ່ານມາເຫັນໜ້ອຍໜຶ່ງ ແລ້ວກໍຜ່ານໄປ ເລື່ອນໄປ. ສະຖານະການຕົວຈິງກັບຢູ່ໃນໂທລະສັບ ມັນກໍຈະຕ່າງກັນ. ໂລກປ່ຽນແປງໄປໄວ ໂລກສະໄໝປັດຈຸບັນປ່ຽນແປງໄປໄວຫຼາຍ. ຄູບາຈັນທະວົງ ຈັນທະວົງ ຍຸຕິພອນບໍ ຖືກຢູ່ບໍ່ນີ້ຊື່ນີ້ ຍຸຕິ ຊິໃສ່ຕົວທີເບິດສອງກໍບໍ່ໃສ່ ໄປໃສ່ຕົວດີ ຍຸຕິພອນ. ອາຈານມີເລື່ອງເລົ່າສູ່ຟັງ ຄູບາຈັນທະວົງ ອາຈານມີເລື່ອງເລົ່າສູ່ຟັງ. ເວລາອາຈານເຮັດອັນນ່າ ຄລິບທຳມະລົງນະ ຢູ່ໃນຕິກຕັອກນະ ມີຄົນເບິ່ງໜ້ອຍໜຶ່ງ ແຕ່ວ່າບັດອັນນ່າ ເວົ້າກ່ຽວກັບຄຳສັບພາສາອັງກິດ ທັງໆທີ່ວ່າຕິກຕັອກຕົວນັ້ນນະ ມີຄົນກົດຕິດຕາມປະມານ 100 ກວ່າຄົນ ແຕ່ວ່າມີຄົນເບິ່ງຄລິບອາຈານທຳອິດ 4000 ກວ່າຄົນ ງຶດແຮງ. ບັດແຕ່ວ່າຕິກຕັອກທີ່ອາຈານໃຊ້ປະຈຳ ທີ່ມັນມີ 4800 ກວ່າຄົນຕິດຕາມ ເວົ້າທຳມະລົງໄປ ມີຄົນເບິ່ງບໍ່ເຖິງ 100 ມີຄົນກົດໄລບໍ່ເຖິງ 100 ແຕ່ວ່າຄລິບພາສາອັງກິດປະມານ 1 ນາທີ 2 ນາທີ ມີຄົນເບິ່ງ 4000 ມີຄົນກົດໄລ 4000 ງຶດແຮງ. ກໍໄດ້ຄິດເຂົ້າໃຈວ່າ ໂອ້ ຄົນເຂົາຈະບໍ່ໄດ້ສົນໃຈທຳມະ ເຂົາຈະສົນໃຈຄວາມຮູ້. ເຊິ່ງວ່າເປັນຄວາມຮູ້ທົ່ວໄປນະ ເຂົາຈະສົນໃຈຫຼາຍກວ່າ. ທຳມະນີ້ບໍ່ຄ່ອຍສົນໃຈ. ເວລາເຮົາເວົ້າທຳມະ ຫຼືວ່າເຮົາແຊທຳມະໄປນີ້ ບາງຄົນເຂົາຈະບອກວ່າ ຂ້ານ້ອຍເບິ່ງແລ້ວອາຈານ. ເຮົາແຊໄປໃຫ້ເຂົາເບິ່ງນີ້ ເຂົາພໍຢາກບອກເຮົາວ່າ ບໍ່ຕ້ອງແຊມາດອກ ຂ້ອຍຢາກເບິ່ງ ຂ້ອຍກໍເບິ່ງເອງ ເຂົາຢາກບອກປະມານນີ້ເນາະ. ແຕ່ເຂົາຈະໃຊ້ວິທີຕອບໂຕ້ເຮົາແບບສຸພາບ ເຂົາຈະບອກວ່າ ຂ້ານ້ອຍເບິ່ງແລ້ວ ປະມານນີ້. ຄືຂ້ານ້ອຍແບບວ່າເວົ້າທຳມະມັນກໍບໍ່ມີປະຕິພານໂວຫານ ນິ້ມນວນ. ເຮົາຄິດພໍ້ ເຮົາຍັງເວົ້າອອກມາ. ຈະໃຫ້ສ້າງຄອນເທັນນີ້ ຊິໄປເປັນພະຄອນເທັນກໍບໍ່ແມ່ນ. ຄັນພະຄອນເທັນນີ້ຕ້ອງຫາແນວມາເວົ້າ ຫາແນວມາລົງ ເອີ້ນວ່າພະຄອນເທັນ. ແຕ່ລະມື້ຕ້ອງຫາໃຫ້ໄດ້. ແຕ່ສຳລັບຂ້ານ້ອຍເອງ ສິ່ງທີ່ນຳມາເວົ້າຫັ້ນ ມັນຢາກເວົ້າ ມັນເກີດຂຶ້ນໃນຄວາມຮູ້ສຶກ ຈັ່ງເວົ້າອອກໄປໄດ້. ແຕ່ຢູ່ບໍ່ຢູ່ຢາກໃຫ້ເວົ້າອອກໄປເລີຍກໍບໍ່ໄດ້. ເກີດຂຶ້ນໃນຄວາມຮູ້ສຶກ ຈັ່ງເວົ້າໄປໄດ້. ເລື່ອງຂອງທຳມະເປັນເລື່ອງທີ່ບາງທີເນາະ ບາງທີເວລາເຮົາເວົ້າທຳມະແລ້ວເຮົາຈື່ມານີ້ ເຮົາຈື່ມາບໍ່ ຫຼືວ່າເຮົາຈັບປຶ້ມມານີ້ ເຂົາກໍເວົ້າວ່າຈື່ມາ. ແຕ່ຄັນເຮົາເວົ້າໄປເລີຍ ເຂົາກໍວ່າເຮົາມັກເວົ້າໄປເລີຍ ປະມານນີ້. ຂ້ານ້ອຍຢາກບອກຄວາມຈິງວ່າ ຂ້ານ້ອຍໃຊ້ເຟສບຸກມານີ້ 10 ປາຍປີ. ຄັນເບິ່ງຍ້ອນຫຼັງ 12 ປີ ແລ້ວກໍແບ່ງປັນຄວາມຮູ້ແບບນີ້ມາຕະຫຼອດ. ບາງທີກໍພາສາອັງກິດ, ບາງທີກໍເວົ້າທຳມະເລັກໆນ້ອຍໆ, ບາງທີກໍຂຽນບົດຄວາມ. ຄືເປັນກິດຈະວັດປະຈຳວັນຂອງເຮົາ ຫຼືວ່າເປັນເລື່ອງລາວທີ່ເຮົາເຮັດປົກກະຕິ. ຖ້າມີໃຜຄົນໜຶ່ງມາເວົ້າວ່າ ເອີ ພະອົງນັ້ນອົງນີ້ໂພສຫັ້ນໂພສນີ້ ເວົ້າຫັ້ນເວົ້ານີ້ຢູ່ຕະຫຼອດ, ຂ້ອຍເຮັດປົກກະຕິຂອງຂ້ອຍຢູ່ແລ້ວ. ຖາມວ່າຢາກດັງບໍ່? ບໍ່ໄດ້ຢາກດັງ. ຖາມວ່າອາຈານຢາກດັງບໍ່? ບໍ່ໄດ້ຢາກດັງ. ຄັນຢາກດັງຫັ້ນ ໂອ້ ບໍ່ໄດ້ຍາກ. ວິທີດັງບໍ່ໄດ້ຍາກເດ້. ແຕ່ວ່າຊິດັງແບບໃດລະ? ດັງແບບບໍ່ດີບໍ? ຄັນດັງແບບບໍ່ດີນີ້ ໂອ້ຍ ໃຫ້ນັກວິຈານເຂົາເຈົ້າວິຈານຄາວດຽວ. ຄັນດັງແບບດີໃຊ້ເວລາດົນ ຊ້ຳຄົນຊິມາສົນໃຈ. ອ້າວ ສຽງໂມງປຸກ ຂໍອະໄພເດີ. ຕຶງໆໆ. ຄັນຢາກດັງ ຄັນດັງພາສາອັງກິດນີ້ ເຂົາເອີ້ນວ່າດັງມີຊື່ສຽງ, ດັງແບບມີຊື່ສຽງໄປໃນທາງດີ, ພາສາອັງກິດເຂົາເອີ້ນວ່າ famous ເນາະ ຄູບາເນາະ ຈັນທະວົງ famous. ແຕ່ຄັນດັງແບບບໍ່ມີຊື່ສຽງ ແບບເສຍຫາຍ ເອີ້ນ notorious notorious okay notorious or you want to be famous or you want to be notorious it depends on you it depends on you you know it's your choice it's your choice yeah, whether you want to be famous or notorious ສຳລັບຂ້ານ້ອຍນີ້ກໍບໍ່ຢາກປານໃດແຫຼະ ບໍ່ຢາກສົນໃຈໃນເລື່ອງທີ່ວ່າດັງໃນທາງທີ່ບໍ່ດີ. ເຮົາກໍບໍ່ໄດ້ເປັນຄົນ perfect ດອກ ແຕ່ວ່າກໍບໍ່ໄດ້ຢາກເປັນແນວນັ້ນເນາະ. ອັນນ່າ ເລື່ອງການທີ່ຈະມາເວົ້າທຳມະນີ້ ບາງທີກໍເປັນນຳອາລົມຈຶ່ງຢາກເວົ້າ, ບໍ່ມີອາລົມກໍບໍ່ເວົ້າ. ແຕ່ຖ້າຈະໃຫ້ຕັ້ງໃຈວາງເປົ້າໝາຍເອົາໄວ້ວ່າ ມື້ນີ້ຕ້ອງເວົ້າສອງເທື່ອ, ຕື່ນຂຶ້ນມາແຕ່ເຊົ້າກໍເວົ້າທຳມະ, ຕອນແລງກໍເວົ້ານີ້. ຖ້າໃຫ້ເຮັດແບບວ່າເຮົາກຳລັງເຮັດໜ້າທີ່ໃດໜຶ່ງນີ້ ກໍຍ່ອມຈະເວົ້າໄດ້. ຄືເຮົາຈະຕ້ອງອ່ານມາ ຄົ້ນຄວ້າມາແດ່ໜ້ອຍໜຶ່ງ ຫຼືວ່າໄປຈັບຫຼັກທຳມາ ແລ້ວມາອະທິບາຍ. ວິທີການນີ້ກໍພໍມີເນາະ, ອ່ານພະໄຕປິດົກບໍ ຫຼືວ່າເບິ່ງພົດຈະນານຸກົມທີ່ມັນເປັນໝວດທຳ. ຂໍອະໄພຫຼາຍໆ ເວລາເວົ້າໄປນີ້ ຄໍແຫ້ງ ຄໍແຫ້ງ. ມັນມີພົດຈະນານຸກົມຂອງອາຈານ ປອ ປະຍຸດໂຕ ເພິ່ນປະມວນໄວ້ແລ້ວ ແລ້ວກໍມີຫຼາຍຕຳລາທັງພາສາລາວ ພາສາໄທ ພາສາອັງກິດ. ທຳມະນີ້ຊິເວົ້າເບິດມື້ກໍໄດ້ ເວົ້າເບິດມື້ກໍໄດ້ ຖ້າຈະເວົ້າ. ເປັນຫຍັງຈຶ່ງວ່າຊັ້ນ? ອາຈານເຫັນ ເຄີຍເຫັນອັນນ່າ ຄູບາອາຈານບາງອົງ ເວລາເພິ່ນເວົ້າທຳມະນະ ເວົ້າໄປ ເວົ້າໄປ ເບິດຫົວຂໍ້ນີ້ຕໍ່ໃສ່ຫົວຂໍ້ໃໝ່ ເບິດຫົວຂໍ້ນີ້ຕໍ່ໃສ່ຫົວຂໍ້ໃໝ່. ເໝືອນກັນກັບວ່າການຍົກເອົາຫົວຂໍ້ທຳມາເວົ້າ ແລ້ວກໍອະທິບາຍໄປເລີຍ. ອາຈານກໍພໍຮູ້ເລື່ອງວ່າ ຖ້າຈະເວົ້າເບິດມື້ ແມ່ນເຮົາສາມາດເຮັດໄດ້ ຍົກຫົວຂໍ້ທຳມາ. ແຕ່ວ່າຄົນຊິຟັງນຳເຮົາເບິດມື້ບໍ່ ອີກເປັນອີກເລື່ອງໜຶ່ງ. ອັນນີ້ແມ່ນທັກທາຍສົນທະນາທຳກັນແຕ່ເດິກໆເນາະ. ອາຈານພົງສະຫວັນກໍມາເບິ່ງໜ້ອຍໜຶ່ງ ແວັບ ໄປແລ້ວ. ໂຍມແມ່ວິໄລພອນ ບຸບຜາ ຈາກຝຣັ່ງ ເພິ່ນກໍມາກົດໄລ. ໂອ້ ເພິ່ນກໍມາໃຫ້ກຳລັງໃຈເລື້ອຍເດ້ນະ ມາໃຫ້ກຳລັງໃຈເລື້ອຍ. ບາງທີອາຈານກໍເວົ້າໄປເລື້ອຍໆ ເວົ້າໄປ ບາງທີກໍວິຈານຄົນອື່ນແດ່ ບາງທີກໍວິຈານເລື່ອງລາວຕ່າງໆແດ່ ບາງທີກໍຕຳຄົນອື່ນ ບາງທີກໍບໍ່ຕຳ. ແຕ່ກໍຂໍອະໄພນຳຍາດໂຍມຫຼາຍໆ ຄູບາອາຈານ. ສ່ວນໃຫຍ່ກໍບໍ່ໄດ້ເຮັດໃຫ້ໃຜຂາຍໜ້າດອກ ອາຈານກໍດີ ບໍ່ເນັ້ນໃຫ້ໃຜຂາຍໜ້າ ບໍ່ເນັ້ນໃຫ້ໃຜເຈັບໃຈ. ເວລາເວົ້າໄປກໍເວົ້າແບບບໍ່ບົ່ງຊື່ເນາະ ບໍ່ບົ່ງຊື່ ເພາະວ່າການທີ່ເຮົາວິຈານຄົນອື່ນ ເຮົາເວົ້າຄົນອື່ນນະ ເປັນກຳໄດ໋ ເປັນກຳ. ອີກຢ່າງໜຶ່ງ ຄົນໃນປັດຈຸບັນນີ້ມັນມີຫຼາຍປະເພດ ຫຼາຍປະເພດ. ແມ່ອອກບາງຄົນກະ ເວລາໄປເວົ້ານຳຄູບາອົງນີ້ ກໍເວົ້າພື້ນຄູບາອົງນັ້ນສູ່ຄູບາອົງນີ້ຟັງ. ເວລາໄປເວົ້ານຳຄູບາອົງນັ້ນ ກໍເວົ້າພື້ນຄູບາອົງນີ້ສູ່ຄູບາອົງນັ້ນຟັງ ແລ້ວກໍເຮັດໃຫ້ສອງອົງນີ້ຜິດກັນກໍມີ. ແຕ່ວ່າແມ່ອອກບາງອົງ ບາງຄົນ ແມ່ອອກບາງຄົນໃຈດີເກີນໄປ ເຫັນຄູບາສອງອົງນີ້ບໍ່ເຂົ້າໃຈກັນ ຫຼືວ່າບໍ່ຄ່ອຍກິນເສັ້ນກັນ ກໍໄປເວົ້າວ່າ ອົງນີ້ເພິ່ນຍ້ອງອາຈານໃດ໋ ອົງນີ້ເພິ່ນເວົ້ານຳອາຈານດີໃດ໋ ປະມານນີ້ ກໍຄິດເອົາເອງກໍມີ ວ່າພະຜິດກັນ ກໍດຶງເຂົ້າຫາກັນກໍມີ ອັນນີ້ກໍດີຢູ່ ແຕ່ວ່າໃຫ້ດີກວ່ານັ້ນກໍເບິ່ງ ລອງເບິ່ງຊື່ໆ ປ່ອຍເພິ່ນເປັນໄປຕາມກຳເພິ່ນ. ແມ່ອອກບາງຄົນ ຖ້າວ່າໄປຍົວະໃຫ້ພະຜິດກັນ ເປັນກຳໜັກເດີຍາດໂຍມ. ກຳໃນທາງພຸດທະສາສະໜາເຂົາເອີ້ນວ່າອະນັນຕະລິຍະກຳ ມາຕຸຄາດ ປິຕຸຄາດ ອໍລະຫັນຕະຄາດ ໂລຫິຕຸປະວາດ ສັງຄະເພດ. ມາຕຸຄາດຂ້າມານດາ ປິຕຸຄາດຂ້າບິດາ ອໍລະຫັນຕະຄາດຂ້າພະອໍລະຫັນ ໂລຫິຕຸປະວາດເຮັດໃຫ້ໂລຫິດຂອງພະພຸດທະເຈົ້າຮົ່ວ ສັງຄະເພດເຮັດໃຫ້ສົງແຕກແຍກກັນ ເປັນກຳໜັກ. ກຳທີ່ຕ້ອງອາບັດປາລາຊິກຍັງບໍ່ໄດ້ໜັກທໍ່ກຳອະນັນຕະລິຍະກຳເລີຍ. ເພິ່ນບອກວ່າພະທີ່ຕ້ອງອາບັດໜັກນະ ສິກອອກໄປບຳເພັນພຽນພາວະນາຫຍັງກໍຍັງໄດ້ເຂົ້າເຖິງທຳສູງໆຂຶ້ນໄປ, ແຕ່ວ່າພວກທີ່ເຮັດອະນັນຕະລິຍະກຳນີ້ ກຳໜັກນີ້ນະ ຍາກເດ້ ບໍ່ບັນລຸໄດ໋. ໄດ້ຟັງທຳພຸດທະເຈົ້າຍັງບໍ່ບັນລຸ ຄືກັນກັບອັນນັ້ນນະ ຄືພະເຈົ້າອະຊາດຕະສັດຕູນະ ບໍ່ບັນລຸ. ແຕ່ວ່າສ່ວນໃຫຍ່ຍາດໂຍມເຮົານີ້ບໍ່ສາມາດແຍກແຍະໄດ້ເລື່ອງນີ້ ກໍເລີຍຜິດຢູ່ໃນບາງຄົນ ບາງຄົນກໍຜິດ ສັບສໍ ພາສາທາງທຳເຮົາເອີ້ນວ່າສັບສໍ ເວົ້າເລື່ອງນີ້ສູ່ອົງນັ້ນຟັງ ເວົ້າເລື່ອງນັ້ນສູ່ອົງນີ້ຟັງ ເອົາສອງອົງນີ້ມາຜິດກັນບໍ່ໄດ້ ແຕ່ເອົາສອງອົງມາປະສານກັນ ສ້າງສັນທະວະໄມຕີ ບໍ່ໃຫ້ເພິ່ນຜິດກັນນີ້ ຖືວ່າເປັນເລື່ອງດີ. ສຳລັບອາຈານບາງທີກໍຮູ້ຢູ່ວ່າຜູ້ນັ້ນບໍ່ມັກເຮົາ ຮູ້ຢູ່ວ່າຜູ້ນັ້ນເວົ້າໃຫ້ເຮົາຈັ່ງຊີ້ ແຕ່ວິທີການຄື ຖ້າອາຈານຢາກບໍ່ເອົາເລື່ອງ ອາຈານກໍເຮັດຄືກັນກັບບໍ່ຮູ້ເລື່ອງເລີຍ ລົມດີໆໄປນຳແລ້ວກໍແລ້ວ. ຊີວິດມັນສັ້ນ ຍາດໂຍມ ຊີວິດຄົນເຮົາມັນສັ້ນ ເຮັດດີນຳກັນໄປຊະຕອນນີ້ນະ. ອີກບໍ່ດົນ ບໍ່ເຖິງຮອດ 10 ປີ 20 ປີດອກ ຈັກໃຜຊິກາຍເປັນຂີ້ເຖົ້າກ່ອນກັນ. ຊີວິດມັນສັ້ນ ເຮັດນຳກັນ ເຮັດດີນຳກັນໄວ້ແຕ່ຕອນນີ້ເສຍດີກວ່າ ກ່ອນທີ່ດິນຈະຖົມໜ້າເຮົາ ກ່ອນທີ່ເຮົາຈະຄືນສູ່ທຳມະຊາດ. ຄຳວ່າຄືນສູ່ທຳມະຊາດມ່ວນເນາະ ເປັນພາສາທີ່ມ່ວນ ຫຼືວ່າກ່ອນທີ່ເຮົາຈະໃຊ້ໜີ້ທຳມະຊາດ. ທີ່ຈິງໃຊ້ໜີ້ທຳມະຊາດກໍຄືຄືນດິນນ້ຳລົມໄຟນີ້ໄປສູ່ທຳມະຊາດ. ອາຈານຮຽນພາສາອັງກິດ ເຫັນສຳນວນຕົວໜຶ່ງ ສຳນວນພາສາອັງກິດມ່ວນນະ ເຂົາວ່າ pay the debt to nature, pay the debt to the nature, pay the debt to nature ກໍຄືໃຊ້ໜີ້ທຳມະຊາດ. ມັນແປວ່າອັນນັ້ນແຫຼະ ສຳນວນ. ຄິດວ່າພາສາເຮົາກໍມີ ຄິດວ່າມີແຕ່ພາສາເຮົາທີ່ສາມາດເວົ້າໃນນີ້. ໃຊ້ໜີ້ທຳມະຊາດຄືຄືນທຸກສິ່ງທຸກຢ່າງກັບໄປສູ່ທຳມະຊາດ, ດິນກໍໄປສູ່ດິນ, ນ້ຳກໍໄປສູ່ນ້ຳ, ລົມກໍໄປສູ່ລົມ, ໄຟກໍໄປສູ່ໄຟ, ຍ່ອຍສະຫຼາຍໄປ. ບັດໄປເຫັນສຳນວນພາສາອັງກິດ pay the debt to nature ອ້າວ ມັນແປວ່າອັນນັ້ນ ອ້າວ ຄືກັນເລີຍ ອັນດຽວກັນ. ທີ່ມາຖ່າຍທອດຕອນເຊົ້ານີ້ ອາຈານຄິດເຫັນສະໄໝທີ່ໄປອອກລາຍການສະຖານີວິທະຍຸ 6 ໂມງເດ້ ຢູ່ຄື້ນສະຖານີວິທະຍຸນະຄອນຫຼວງແດ່ ແລ້ວກໍຄື້ນ Butterfly Radio ແດ່ ສອງຄື້ນ ແຕ່ 7-8 ປີກ່ອນ ແຕ່ 7-8 ປີກ່ອນ ແລ້ວມີຄົນຟັງວິທະຍຸຫຼາຍ ແລ້ວເຂົາໂທເຂົ້າມາ ເຂົາຖາມຫຼາຍ. ສະໄໝນັ້ນເຟສບຸກຍັງໃຊ້ບໍ່ທັນກວ້າງຂວາງເນາະ ຄົນຟັງວິທະຍຸນີ້ໄດ້ບັນຍາກາດດີ. ອາຈານຈະບັນຍາຍທຳໄປປະມານ 3 ນາທີ ຫຼັງຈາກນັ້ນອີກ ປະມານ 30 ນາທີອີກ ຫຼັງຈາກນັ້ນອີກ 30 ນາທີ ແມ່ນເປີດໂອກາດໃຫ້ໂຍມໂທເຂົ້າມາ ແລະຕອບຄຳຖາມນະ ຕອບຄຳຖາມ. ຖືວ່າອາຈານກໍລ່ອງລອຍຢູ່ໃນວົງການນີ້ດົນເຕີບແລ້ວໃດ໋. ເປັນຫຍັງຈຶ່ງວ່າດົນເຕີບ? ອອກວິທະຍຸກໍອອກມາແລ້ວ, ໃຊ້ເຟສບຸກນີ້ກໍໃຊ້ກ່ອນໝູ່ ເກືອບວ່າ ຖ່າຍທອດກໍຖ່າຍທອດມາແຕ່ດົນແລ້ວ, ຖ່າຍທອດນັບຕັ້ງແຕ່ຕອນທີ່ມັນມີແຕ່ສຽງພຸ້ນ ບໍ່ທັນມີວິດີໂອພຸ້ນນະ. ຄັນຊິມີຄົນມາເວົ້າວ່າ ໂອ້ຍ ອາຈານຄືມາໃຊ້ແຕ່ເຟສບຸກນັ້ນນີ້, ຂ້ອຍເດີນທາງສາຍນີ້ມາດົນແລ້ວ, ຕ່າງແຕ່ວ່າຂ້ອຍບໍ່ໄດ້ດຳເນີນປົກກະຕິທຸກມື້ທຸກມື້, ມັນກໍເລີຍບໍ່ດັງ, ຄົນກໍເລີຍບໍ່ກົດໄລຫຼາຍ. ອີກຢ່າງໜຶ່ງກໍບໍ່ໄດ້ແຕກສານໃນທຳ, ເວົ້າທຳມະບໍ່ເກັ່ງແດ່. ສະນັ້ນ ຖ້າມີຄົນມາເວົ້າວ່າ ໂອ້ຍ ໂພສແຕ່ເຟສນັ້ນນີ້, ບໍ່ໃຫ້ໂພສເຟສ ຊິໃຫ້ໂພສໃສ? ບ່ອນຍາດໂຍມຈະໄດ້ຄວາມຮູ້ນຳ. ຄວາມຮູ້ເຮົາບໍ່ຫຼາຍ ແຕ່ເຮົາແບ່ງປັນ ກໍຍັງດີກວ່າຄົນມີຄວາມຮູ້ແຕ່ບໍ່ແບ່ງປັນນະ ຍາດໂຍມ. ອາດຕະມານີ້ຮູ້ຫຍັງກໍຢາກບອກ, ຮູ້ທຳມະກໍຢາກເວົ້າທຳມະ, ຮູ້ພາສາສ່ຳໃດສ່ຳໜຶ່ງກໍຢາກບອກພາສາ, ຮູ້ໄອທີໜ້ອຍໜຶ່ງ ພໍສ່ຳໃດສ່ຳໜຶ່ງຢາກແບ່ງປັນໃຫ້ໝູ່ ກໍຢາກບອກ. ເຮົາເປັນຄົນອາພັບ ເກີດມາໃນຄອບຄົວຊາວໄຮ່ຊາວນາ ບໍ່ໄດ້ຮັ່ງມີລ່ຳລວຍຫຍັງ, ແຕ່ເຮົາມີຈິດໃຈທີ່ຍິ່ງໃຫຍ່, ຈິດໃຈທີ່ພ້ອມທີ່ຈະໃຫ້, ນັ້ນກໍຄືໃຫ້ຄວາມຮູ້ທີ່ເຮົາມີຢູ່ ໃຫ້ກັບຜູ້ຄົນທີ່ສົນໃຈ. ແຕ່ຖ້າມາຂໍເງິນນີ້ ບໍ່ມີຫຼາຍເນາະ, ມີສ່ຳເອົາຕົວລອດໜ້ອຍໜຶ່ງນະ, ຊື້ຢາສີຟັນບໍ ຊື້ຫັ້ນຊື້ນີ້ນະ. ແຕ່ຖ້າມາຂໍພະຢູ່ຂ້າງຫຼັງນີ້ກໍບໍ່ໃຫ້, ເພາະຄັນອາດຕະມາບໍ່ຢາກໄດ້ ອາດຕະມາກໍຈະບໍ່ມາຕັ້ງຢູ່ນີ້. ມື້ວານມີແມ່ອອກຜູ້ໜຶ່ງສົ່ງອັນນ່າ ຮູບພະທີ່ເຮົາເອົາລົງເຟສ, ຂໍບູຊາໄດ້ບໍ່ ເພິ່ນວ່າ. ຄວາມໝາຍເພິ່ນຄືເພິ່ນຢາກໄດ້ນຳເຮົານະ, ຢາກໄດ້ຟຣີນະ. ໂຍມບໍ່ຈັກກັນດອກ. ຫຼືບໍ່ກໍບູຊາໃນລາຄາຕ່ຳໆ. ອາຈານກໍເລີຍບອກວ່າ ຄັນເຈົ້າຢາກບູຊາ ມັນກໍມີໃຫ້ບູຊາ ຢູ່ໃນວັດອົງຕື້ກໍມີ ຢູ່ວັດທາດຝຸ່ນກໍມີ. ເຂົາກໍສົມໂພດບໍ່ ເຂົາວາງໃຫ້ບູຊາຢູ່ກໍມີ ບໍ່ອຶດບໍ່ຢາກ ຊິມາບູຊາຫຍັງນຳຂ້ອຍ? ກໍບໍ່ຕ່າງຫຍັງກັບຄົນນັ້ນນະ ມາຂໍປຶ້ມອາຈານ. ບາງປະມານ 2-3 ປີກ່ອນ ມີຄູບາອົງໜຶ່ງ ອາຈານ ຂ້ານ້ອຍຂໍປຶ້ມອັນນັ້ນ ທ້າວຮຸ່ງທ້າວເຈືອງແດ່ ວ່າຊັ້ນ. ເອົ້າ ອາຈານວ່າ ເຈົ້າບໍ່ຮູ້ບໍ່ ຮ້ານຂາຍປຶ້ມມັນກໍມີ ຊິມາຂໍນຳຂ້ອຍຫຍັງ? ຄັນຂ້ອຍບໍ່ຢາກໄດ້ປຶ້ມ ຂ້ອຍຊິເອົາມາໄວ້ຫຍັງໃນກຸຕິຂ້ອຍ? ຄັນຂ້ອຍບໍ່ຢາກມີປຶ້ມຫັ້ນນະ ຂ້ອຍຊິຊື້ມາເຮັດຫຍັງຫັ້ນນະ? ນະມັດສະການອາຈານ ຂ້ານ້ອຍສິດເກົ່າວິທະຍາໄລຄູສົງອົງຕື້ 2022. ໂອ້ຍ ໃໝ່ໆນີ້ນະ 22 23 ກໍໃໝ່ໆນີ້ເນາະ. ດີແລ້ວ. ວິທະຍາໄລສົງອົງຕື້ເຮົາ ເຖິງແມ່ນວ່າຈະບໍ່ດັງບໍ່ເດັ່ນຫຍັງຕ່າງໆນະ ແຕ່ວ່າຈົບໄປກໍໃຊ້ວຽກໄດ້ຢູ່ໃດ໋. ມີຕອນໄປອິນເດຍເມື່ອກີ້ ໄປພໍ້ນັກຮຽນເຮົາ ນັກຮຽນວິທະຍາໄລສົງອົງຕື້ ລາວຈົບສາຍພາສາອັງກິດ ກຳລັງຮຽນຕໍ່ປະລິນຍາໂທຢູ່ອິນເດຍເດ້. ຕໍ່ປະລິນຍາໂທ ນາລັນທາ ມະຫາວິທະຍາໄລນາລັນທາ. ຕອນຢູ່ນຳເຮົານີ້ກໍບໍ່ປານໃດ ພາສາອັງກິດລາວຫັ້ນນະ. ສາເຫດທີ່ເຮົາບໍ່ຮູ້ວ່າລາວບໍ່ປານໃດບໍ ຍ້ອນບໍ່ຄ່ອຍລົມໃນຫ້ອງນະ ປະມານນີ້ ສອນ ເພາະວ່າອາຈານສອນແບບປະເພດອ່ານແລ້ວກໍແປໃຫ້ ບໍ່ໄດ້ສອນໃນວິຊາສົນທະນາ. ໄປແລ້ວເຫັນລາວເວົ້າພາສາອັງກິດກັບພິກສຸນີຫວຽດ ກໍໂອເຄນະ ລາວກໍເວົ້າ ຖືວ່າໂອເຄເນາະ ໃຊ້ໄດ້ ສົມກັບຮຽນປະລິນຍາໂທຢູ່ອິນເດຍ. ສະນັ້ນ ຜູ້ໃດຮຽນຈົບວິທະຍາໄລສົງອົງຕື້ ສາມາດໄປຮຽນຕໍ່ຕ່າງປະເທດໄດ້ ແຕ່ວ່າຕ້ອງມີພາສາອັງກິດເປັນພື້ນຖານທີ່ດີນະ. ຜູ້ໃດນີ້ VKGN ໂດຍ ສາທຸ. ສະນັ້ນ ຢູ່ທາງຫຼັງນີ້ບໍ່ໄດ້ອວດເນາະ ມັນບໍ່ມີບ່ອນນັ່ງມຸມງາມຊື່ໆ ຫ້ອງມັນແຄບ ຫ້ອງມັນແຄບ ມັນບໍ່ມີມຸມດີໆ. ອາຈານກໍຄິດຢູ່ວ່າ ຄັນຊິຖ່າຍທອດແບບນີ້ເລື້ອຍໆ ຄວນຈະມີຜ້າສາກມາຕິດບໍ ຮູບພະພຸດທະຮູບກໍໄດ້ ຫຼືວ່າກໍເອົາ ເຂົາເອີ້ນຫຍັງເກາະ ພື້ນຫຼັງສີຂຽວ ເຮົາກໍໃສ່ພື້ນຫຼັງຕ່າງຫາກເນາະ. ບ່ອນອາຈານນັ່ງເຮັດວຽກ ມັນກໍຈະເຈາະໜຶ່ງປະມານ 2 ແມັດ 2 ແມັດ ຢູ່ໃນມຸມນັ້ນ ເວລາຖ່າຍທອດມັນກໍບໍ່ປານໃດ ຫາກມ່ວນຢູ່ຫັ້ນນະໄປ. ແຕ່ວ່າຕອນນີ້ນະ ຄັນຊິເວົ້າຢູ່ບ່ອນອາຈານຢູ່ນີ້ນະ ສະດວກສະບາຍກວ່າໝູ່ໃນວັດອົງຕື້ໄດ໋. ເປັນຫຍັງຈັ່ງວ່າສະດວກສະບາຍກວ່າໝູ່ ຮູ້ບໍ່? ເອົ້າ ຢູ່ຜູ້ດຽວໄດ໋ນີ້ນະ. ຂ້າງຫຼັງຫໍແຈກນີ້ຢູ່ຜູ້ດຽວ. ແຕ່ກີ້ເຈົ້າອາວາດເພິ່ນຢູ່ຫ້ອງນີ້ ເພິ່ນປະດັບ ເພິ່ນນັ້ນນະ ອາຈານບົດສອນລາວຂັ້ນຫ້ອງຫໍແຈກໃຫ້ ກະຄັກ ຫ້ອງເພິ່ນມີແອ ມີໂຕະ ມີຕັ່ງງາມ. ແຕ່ວ່າດຽວນີ້ເພິ່ນຍ້າຍໄປຫໍພິພິທະພັນ ອາຈານກໍໄດ້ຢູ່ແຖວນີ້ຜູ້ດຽວ. ແຕ່ກີ້ນີ້ຖ້າເຄື່ອງຂອງຢູ່ທາງໜ້າຫ້ອງ ມັນບໍ່ມີເຄື່ອງກອງບຸນອີ່ຫຍັງຫຼາຍນີ້ ອາຈານຈະເດີນຈົງກົມຢູ່ໜ້າຫ້ອງ ຍ່າງສະບາຍ. ດຽວນີ້ຈະໄປຍ່າງຫຍັງ ມັນຮົກຫຼາຍ. ຂອງທາງຂ້າງນີ້ກໍເພິ່ນເອົາຂົນມາ ບໍ່ຈັກອີ່ສັງສາລະພັດເນາະ ບໍ່ຈັກໂຊຟາ ບໍ່ຈັກກັນນະ ຕຽງຫຼາຍໆຊັ້ນເອົາມາໄວ້. ບ່ອນເຮົາວ່າຈະຮັບແຂກກໍບໍ່ມີລະ ເພາະວ່າມັນຮົກ. ເພິ່ນຂົນເຄື່ອງມາໄວ້ ກາຍເປັນຫ້ອງສາງທາງນອກນີ້ ສາງອ້ອມ. ແຕ່ວ່າມັນສະບາຍຢູ່ບ່ອນວ່າ ອາຈານບອກໃຫ້ເຂົາເຈົ້າບໍ່ລັອກປະຕູຫໍແຈກ. ຄິດເບິ່ງຫໍແຈກວັດອົງຕື້ໃຫຍ່ສ່ຳໃດນະ. ນັ້ນແຫຼະ ຖ້າອາຈານຢູ່ນີ້ນະ ສົມມຸດວ່າອາຈານຍ່າງໄປໃນຫໍແຈກ ຢູ່ໃນຫໍແຈກ ໄປນັ່ງຢູ່ຄົນດຽວ ເດີນຈົງກົມຢູ່ຜູ້ດຽວ ບໍ່ເປີດໄຟ. ຄັນເປີດໄຟຄົນຊິເຫັນ ເຂົາຊິວ່າເຮົາໃຊ້ໄຟ ແລ້ວກະຄົນຊິເຫັນ ເຂົາສ່ອງມາເຫັນເຮົາເດີນຈົງກົມ ເຂົາຊິວ່າເຮົາອວດ. ເຮົາກໍເອົາສາຍໄຟຫິບຫີຢູ່ທາງນອກນະ ມັນສ່ອງເຂົ້າມາ ເຮົາກໍຮູ້ເສັ້ນທາງເດີນ ເຮົາກໍຍ່າງໆກໍໄດ້. ເຮົາກໍບອກໃຫ້ພວກເຂົາເຈົ້າດູແລຫໍແຈກ ບໍ່ໃຫ້ປິດ ບໍ່ໃຫ້ລັອກປະຕູ ເຮົາກໍເຂົ້າໄປ. ກວ້າງ ຫໍແຈກກວ້າງ. ສະນັ້ນອາຈານຢູ່ນີ້ສະດວກກວ່າໝູ່ເລີຍ. ຫໍແຈກມິດເປັນມິດ ໂອ້ຍ ເຂົ້າໄປໃນຫໍແຈກມິດສະບາຍ. ນີ້ຢູ່ໃນຫ້ອງນີ້ ປະຕູຢູ່ນອກສອງຊັ້ນ ຫ້ອງນີ້ມິດ. ຈຸດເສຍຄືລົມບໍ່ລ່ວງ ລົມບໍ່ລ່ວງ ເຮົາບໍ່ໄດ້ຢູ່ບ່ອນສູງ ອ້ອມໆ ມີແຕ່ຕຶກອາຄານອ້ອມ. ແຕ່ຢາກຫາຍໃຈໂລ່ງໆ ຍ່າງໄປຫໍແຈກສະບາຍ. ນີ້ຄືຈຸດດີ. ອາຈານຄິດວ່າອາຈານຢູ່ດີກວ່າໝູ່ໃດນີ້ ໃນວັດອົງຕື້ ອາຈານຢູ່ດີກວ່າໝູ່. ເຖິງແມ່ນວ່າຈະລີ້ຢູ່ ແຕ່ອາຈານພິຈາລະນາເບິ່ງແລ້ວ ໄດ້ຢູ່ບ່ອນດີກວ່າໝູ່ ຖ້າວ່າເພິ່ນບໍ່ປິດຫໍແຈກໄດ໋. ແຕ່ຖ້າເພິ່ນປິດ ເຮົາກະທຳມະດາ. ແຕ່ຖ້າເຮົາສະແຫວງຫາບ່ອນທີ່ເກື້ອກູນແກ່ການຈະເລີນພາວະນາ ຫຼືວ່າບ່ອນເຮັດໃຫ້ຮ່າງກາຍມັນສະດວກສະບາຍນະ ເພິ່ນປິດຫໍແຈກ ເຮົາບໍ່ໄດ້ໄປຍ່າງຢູ່ຫັ້ນ ເຮົາກະຍ່າງເລາະອ້ອມວັດ ກ່ອນເຮົາຊິນອນ ເຮົາກະຕິດຕັ້ງຍ່າງອ້ອມວັດ. ແທ້ໆກໍໄປເດີນຈົງກົມຫັ້ນແຫຼະໄປ ຍ່າງກວດຫັ້ນກວດນີ້ ແນມຫັ້ນແນມນີ້ ເຮົາກະຍ່າງອ້ອມເດີ່ນວັດກ່ອນຊິເຂົ້າມາ ເຮັດແບບນັ້ນກໍໄດ້. ມັນຕ້ອງມີທາງອອກ ເຮົາຕ້ອງຊອກຫາທາງອອກໃຫ້ແກ່ຕົວເອງໄດ໋ ຍາດໂຍມ. ມື້ນີ້ຄ້າຍໆກັບບໍ່ເວົ້າທຳມະເນາະ ເວົ້າໄປເລີຍ. ເປັນຫຍັງຈຶ່ງວ່າຊອກຫາທາງອອກໃຫ້ແກ່ຕົວເອງ? ມັນມີຈັ່ງຊີ້ເດີ ເລື່ອງເລົ່າສູ່ຟັງ. ມີໝູ່ອາດຕະມາ ໝູ່ອາດຕະມາອາຈານອົງໜຶ່ງຢູ່ໃຕ້ ເພິ່ນຢູ່ວັດແຫ່ງໜຶ່ງ ແລະເຂົາບໍ່ພໍໃຈນະ ເພິ່ນກໍເກັ່ງໃນປະຕິບັດດີ. ມີຊ່ວງໜຶ່ງລາວບໍ່ໄດ້ໄປຮ່ວມງານເຂົ້າກຳນຳເຂົາ ເຂົາເວົ້າໃຫ້ລາວ ຕອນນັ້ນລາວໄປກຸງເທບເນາະ ງານເຂົ້າກຳເຂົາຈັດຢູ່ພູງອຍ. ບັງເອີນລາວກໍມາຫຼັກຊາວ ແລ້ວລາວກໍໄປກຸງເທບ ກັບມາເຂົາກໍເວົ້າໃຫ້ລາວ ພວກຄະນະເຂດນັ້ນນີ້ນະ ເວົ້າໃຫ້ລາວວ່າລາວບໍ່ເຂົ້າໄປເຂົ້າຮ່ວມງານ ງານເຂົ້າກຳ ງານປະລິວາສະກຳ. ປົກກະຕິການເຂົ້າປະລິວາສະກຳຫັ້ນນະ ມັນຕ້ອງແມ່ນຄົນຕ້ອງອາບັດສັງຄາທິເສດໃດ໋ ຈັ່ງໄປເຂົ້າກຳ. ຜູ້ບໍ່ຕ້ອງບໍ່ເຂົ້າກໍໄດ້. ແຕ່ຄັນບໍ່ຕ້ອງກໍບໍ່ໄປເປັນພະລູກກຳ ກໍເປັນພະ ອັນນັ້ນເຂົາເອີ້ນວ່າອາຈານກຳກໍໄດ້ຢູ່. ຕ່າງແຕ່ວ່າຜູ້ທີ່ເພິ່ນຢູ່ຫັ້ນນະ ເພິ່ນກໍບໍ່ພິຈາລະນາບໍວ່າລາວຄາວຽກ ລາວເດີນທາງ ກໍເວົ້າໃຫ້ລາວ ຢາກໃຫ້ລາວຊິ ກໍບໍ່ແມ່ນວ່າຢາກໃຫ້ລາວຊິ ເວົ້າໃຫ້ລາວຫັ້ນນີ້. ບັດນີ້ເລື່ອງຂອງລາວນະ ຄັນເຂົາເວົ້າໃຫ້ຫຼາຍຫັ້ນນະ ໄປບ່ອນອື່ນກໍໄດ້. ຄັນຢູ່ບ່ອນຫັ້ນບໍ່ໄດ້ ໄປບ່ອນອື່ນກໍໄດ້ ແລະບໍ່ຈຳເປັນວ່າຊິສິກ. ອັນນີ້ບໍ່ ຄັນໄປບ່ອນອື່ນກໍສິກ ປະມານນີ້ ບໍ່ຈຳເປັນ. ບັດນີ້ມັນຈະມີຄູບາຈົວບາງອົງ ບວດຢູ່ວັດນີ້ ບວດຢູ່ວັດນີ້ ສົມມຸດວ່າ ບໍ່ແມ່ນວ່າຫຼົງຕື້ໃດ ສົມມຸດວ່າບວດຢູ່ນີ້ ບັດຊິຍ້າຍວັດ ໂອ້ ບວດຢູ່ວັດນີ້ ຊາວບ້ານຢູ່ນີ້ບໍ່ໃຫ້ຢູ່ ປະມານນີ້ເນາະ ແລ້ວບັດສິກ ກໍບໍ່ຢູ່ ເຮົາກໍໄປຢູ່ບ່ອນໃໝ່ນະ ເຮົາບໍ່ຈຳເປັນສິກນະ ປະມານນີ້. ຖ້າເຮົາຍັງຮັກຄວາມເປັນພະຢູ່ ເຮົາກໍໄປບ່ອນໃໝ່. ສົມມຸດວ່າອາຈານຢູ່ນີ້ເນາະ ຫຼາຍປີ ວັດຫຼົງຕື້ ຄັນຊິຍ້າຍວັດໃໝ່ກໍບໍ່ຈຳເປັນຕ້ອງສິກ ຊິໄປສິກຫຍັງ ວັດໃໝ່ເຂົາກໍຕ້ອນຮັບຄືເກົ່າ. ສະຫຼຸບຄື ເຮົາຕ້ອງຫາທາງເລືອກເຮົາເອງ. ຖ້າເຮົາຍັງຮັກຄວາມເປັນພະຢູ່ ຄົນຢູ່ນີ້ບໍ່ສົນໃຈ ເຮົາກໍໄປບ່ອນອື່ນ ແຕ່ວ່າໃຫ້ຮັກສາຄວາມເປັນພະ. ຖ້າຫາກວ່າເຮົາຮັກຄວາມເປັນພະ ເວັ້ນເສຍວ່າເຮົາຢາກອອກໄປພາຍນອກນະ ຕ້ອງຊອກຫາທາງເດີນໃຫ້ແກ່ຕົວເອງ. ສົມມຸດວ່າເຮົາສອນໜັງສືຢູ່ນີ້ ສອນໄປສອນມາ ໝູ່ບໍ່ໃຫ້ສອນຈັ່ງຊີ້ນະ ເຮົາກໍໄປສອນບ່ອນໃໝ່. ຖ້າເຮົາຍັງຢາກເປັນຄູອາຈານຢູ່. ມັນມີຊ່ວງໜຶ່ງ ຕອນອາຈານດູແລຍາທ່ານພອງ 3 ປີ ໃນຊ່ວງ 3 ປີທຳອິດທີ່ຍາທ່ານພອງເປັນປະທານສົງ ເຂົາເຈົ້າແຕ່ງອັນນ່າ ຕາລາງສອນໃຫ້ຢູ່ໃນສົງ. ບັງເອີນວ່າອາຈານເດີນທາງຫຼາຍ ອາຈານບໍ່ໄດ້ຂຶ້ນສອນເທື່ອດຽວເນາະ ວິຊາໜຶ່ງອາຈານບໍ່ໄດ້ຂຶ້ນສອນ. ນັບຈາກນັ້ນມາເຂົາຕັດອອກເລີຍ ບໍ່ເອີ້ນສອນຕະຫຼອດ 3 ປີເດ້. 3 ປີບໍ່ແຕ່ງຕາລາງໃຫ້ສອນ ຄ້າຍໆແບບວ່າ ຂ້ອຍບໍ່ແຄເຈົ້າ ປະມານນີ້ນະ. ຕອນນັ້ນຍັງບໍ່ທັນໄດ້ລັດຖະກອນສົງ. ບາດນີ້ອາຈານໃຫຍ່ວັດອົງຕື້ ອາຈານໃຫຍ່ ດຣ. ພວງປະເສີດນີ້ນະ ເພິ່ນມາແລ້ວເພິ່ນເປັນຜູ້ອຳນວຍການ ແລ້ວເປັນຜູ້ອຳນວຍການ ເພິ່ນກໍເລີຍເອີ້ນພວກວິຊາການ ເຂົາຈະຍ່າງກາຍມາໜ້າສິມ ມານີ້ ມານີ້ ລາວວ່າ ເຈົ້າເອົາອາຈານໄຊຍະເດດລາວເຂົ້າສອນຄືນໃດ໋ ແຕ່ກີ້ລາວຄາວຽກ ລາວໄປນຳຍາທ່ານພອງ ລາວກໍຈຶ່ງບໍ່ໄດ້ສອນແຕ່ກີ້ນະ. ບາດນີ້ເຈົ້າເອົາລາວເຂົ້າສອນຄືນເດີ ວ່າຊັ້ນ. ອາດຕະມາບໍ່ໄດ້ສອນຕັ້ງ 3 ປີ ເຂົາບໍ່ສົນໃຈນະ ຄ້າຍໆບໍ່ແຄເຮົານະ. ເວົ້າພື້ນ ເວົ້າພື້ນ ແຕ່ວ່າອາຈານກໍບໍ່ໄດ້ຕ່ຳຄ່ອຍນ້ອຍໃຈຫຍັງໃດ ຄືບໍ່ສອນຂ້ອຍກໍຢູ່ປົກກະຕິຂອງຂ້ອຍ ເປັນຄູບາຄືເກົ່າ. ບໍ່ສອນຂ້ອຍກໍຍັງເປັນຄູບາຄືເກົ່າ ເພາະວ່າຄວາມຈຳເປັນຂອງຂ້ອຍຕອນນີ້ນະ ສິ່ງທີ່ຂ້ອຍເປັນຢູ່ນີ້ແມ່ນເປັນຄູບາ ບໍ່ໄດ້ແມ່ນເປັນນາຍຄູ. ນາຍຄູແມ່ນສິ່ງທີ່ມັນແຖມມາຫຼັງຈາກທີ່ຂ້ອຍຮຽນແລ້ວ ມັນແຖມມາ ຂ້ອຍຈັ່ງໄດ້ເປັນຄູສອນນະ. ແຕ່ຖາມວ່າຂ້ອຍບໍ່ເປັນຄູສອນ ຂ້ອຍຊິເປັນຫຍັງ? ກໍເປັນຄູບາຄືເກົ່າ. ຂອງເຮົາຍັງເປັນນັກບວດຢູ່ເດ້. ສົມມຸດວ່າວັດນີ້ເຂົາບໍ່ໃຫ້ຢູ່ ເອົ້າ ວັດອື່ນມັນກໍມີຢູ່ເດ້. ເຮົາກໍໄປຢູ່ບ່ອນອື່ນ ເຮົາກໍຫາໝູ່ຫາຄູ່ໄປຢູ່ບ່ອນອື່ນ ໄປຢູ່ບ່ອນຫັ້ນເຂົາບໍ່ໃຫ້ຢູ່ອີກ ເຮົາກໍໄປບ່ອນໃໝ່ຈັ່ງຊີ້ນະ. ເຮົາບໍ່ຈຳເປັນວ່າບ່ອນນີ້ເຂົາບໍ່ໃຫ້ຢູ່ ສິກ. ສະນັ້ນຊີວິດມັນຕ້ອງມີທາງເລືອກເນາະ. ທຳມະຂອງພະພຸດທະເຈົ້າມັນກໍມີທາງເລືອກໃຫ້ສະເໝີ. ອ້າວ ອາຈານຈັກເວົ້າຫຍັງມື້ນີ້ ມັນກໍເປັນທຳມະຢູ່ບໍ່ໂຍມແມ່? ໂຍມແມ່ວິໄລພອນ ເວົ້າໃຫ້ສູ່ຟັງຊື່ໆເດີ ເວົ້າສູ່ຟັງຊື່ໆ. ຈາກວິໄສສົງນີ້ມີທາງເລືອກເດີ ວິໄສສົງໃຫ້ທາງເລືອກແກ່ຜູ້ຄົນ ໃຫ້ທາງເລືອກແກ່ຜູ້ຄົນໃນວິໄສສົງ. ສົມມຸດວ່າຮຽນຈົບໄປກະຢາກສິກເພິ່ນກໍບໍ່ໄດ້ວ່າຫຍັງ ຢາກຢູ່ເພິ່ນກໍບໍ່ໄດ້ວ່າຫຍັງ. ເອົາມາກ່າວເລັກໆນ້ອຍໆເນາະ ມື້ນີ້ເນາະ. ໄຫວ້ພະຮັກສາສິນຈະເລີນພາວະນາຄືເກົ່າເດີ ອອກຕົນຍາດໂຍມ ໃສ່ບາດຢາດນ້ຳ. ໂລກສະໄໝປັດຈຸບັນມັນຍິ່ງຂັດຂອນຄົນນະ ເລື່ອງລາວຕ່າງໆ ເຫດການບ້ານເມືອງວຸ່ນວາຍສັບສົນ ເປັນໄປທົ່ວໂລກ. ສະຖານະການແປຜັນປ່ຽນແປງໄປຕາມການເວລາຢູ່ເລື້ອຍໆ ບໍ່ຄົງທີ່ຖາວອນ. ຮ່າງກາຍຊີວິດຈິດໃຈຂອງເຮົາ ທຸກຢ່າງບໍ່ຄົງທີ່ຖາວອນ ບໍ່ເປັນຈີລັງ ມີແຕ່ເປັນເລື່ອງຂອງອະນິດຈັງ ບໍ່ທ່ຽງ. ຮັກກັນມື້ນີ້ ມື້ໜ້າຊັງກັນ, ຊັງກັນມື້ນີ້ ມື້ໜ້າຮັກກັນກໍມີ. ມື້ນີ້ເປັນຄົນບໍ່ດີ ມື້ໜ້າກໍເປັນຄົນດີກໍມີ. ສະນັ້ນ ເວລາທີ່ເຮົາຈະຕັດສິນຜູ້ໃດຜູ້ໜຶ່ງ ເຮົາຢ່າໄປເອົາເລື່ອງເລົ່າ ເລື່ອງບໍ່ດີຂອງເຂົາໃນອະດີດມາຕັດສິນເຂົາມື້ນີ້ ຫຼືວ່າຕັດສິນມື້ອື່ນຂອງເຂົາ. ບາງທີນີ້ ສົມມຸດວ່າເຮົາຮູ້ຈັກວ່າພະອົງນີ້ນະ ໂອ້ ແຕ່ກີ້ຂີ້ດື້ຈັ່ງຊີ້ນະ ກິນເຂົ້າແລງແກງຮ້ອນ ຫຍອກແມ່ອອກຈັ່ງຊີ້ນະ. ເອົາ ຕໍ່ໄປພາຍພາກໜ້າ ບາງເທື່ອເພິ່ນບໍ່ຫຍອກ ອັນນີ້ ເພື່ອເພິ່ນດີໄປເລີຍ ອັນນີ້. ຕອນນີ້ເພິ່ນດີ ສົມມຸດວ່າເຮົາຮູ້ວ່າເພິ່ນດີ ແຕ່ວ່າບັງເອີນເວລາມີຄົນຢາກມາຮູ້ຈັກ ຢາກມາສັດທາເພິ່ນ ສົມມຸດວ່ານະ ຢາກມາສັດທາພະອົງນີ້. ບັງເອີນຕົວເອງໄປເລົ່າເລື່ອງບໍ່ດີຂອງເພິ່ນໃຫ້ໂຍມທີ່ຈະມາສັດທາ. ໂອ້ຍ ແຕ່ກີ້ລາວເປັນແນວນັ້ນແນວນີ້. ອ້າວ ແຕ່ກີ້ກັບດຽວນີ້ມັນກໍຕ່າງກັນເນາະ. ຄືອາຈານຖາວອນນີ້ແຫຼະ ນີ້ ແຕ່ກີ້ລາວວິວັດອົງຕື້ ບັດນີ້ພຸ້ນ ລາວກໍໄປຢູ່ອາເມລິກາ ຢູ່ແຄນາດາ ເປັນເຈົ້າອາວາດຈ້ອຍແດ່ ແຕ່ກີ້ນະ. ແຕ່ກີ້ກໍຢູ່ວັດອົງຕື້ ບັດນີ້ເປັນເຈົ້າອາວາດຢູ່ແຄນາດາ. ວ້າຍ ມ່ວນປານຫຍັງເນາະ ອາຈານຖາວອນເນາະ. ກໍຄືອາຈານນີ້ແຫຼະນີ້ ສົມມຸດວ່າບັງເອີນແມ່ອອກເຂົາກຳລັງຊິມາສັດທາອາຈານ ບັງເອີນມີຄູບາອາຈານບາງອົງວ່າ ໂອ້ ແຕ່ກີ້ເພິ່ນບໍ່ປານໃດເດ້ຫັ້ນນະ ມັກມີແຕ່ແມ່ອອກມາຢາມລາວ. ເອົ້າ ແມ່ອອກມາຢາມມັນຊິເປັນອີ່ສັງ? ແມ່ອອກມາຢາມ ເຂົາກໍບໍ່ເຮັດຫຍັງໃຫ້ເຂົາໄດ້ນີ້. ມັນມີແມ່ອອກຜູ້ໜຶ່ງ ລາວມັກໄປຮຽນອະພິທຳຢູ່ວັດນາດີ ແລ້ວກໍຮຽນອະພິທຳຢູ່ວັດອາຈານແຊມ. ລາວສັດທາອາດຕະມາ. ລາວວ່າມີແມ່ອອກຜູ້ໜຶ່ງທີ່ຮູ້ວ່າລາວສັດທາອາດຕະມາ ໄປເວົ້າ ເຮີ້ຍ ຢ່າໄປສັດທາເພິ່ນຫຼາຍເດ້ ອາຈານອົງນີ້ ວ່າຊັ້ນ. ໝາຍເຖິງອາຈານໄຊເດດ. ເຫັນແມ່ອອກໄປຢາມເພິ່ນຢູ່ຫ້ອງເລື້ອຍ ວ່າຊັ້ນ. ເອົ້າ ເບິ່ງແມ ແລ້ວຮູ້ບໍ່ໄດ້ວ່າເຂົາມາເຂົາເຮັດອີ່ສັງນະ. ນີ້ເຂົາເອີ້ນວ່າດັກກັນໄວ້. ແຕ່ຄັນບອກວ່າອາຈານໄຊເດດຢ່າໄປສັດທາລາວໄດ໋ນີ້ ແຕ່ກີ້ລາວເປັນຈົວແລ້ວນີ້. ແບບຄັນຄົນນະ ມີຫຼັກການຄິດນະ ເອົ້າ ເປັນຈົວເລື່ອງເພິ່ນ ແຕ່ກີ້ ແຕ່ກີ້ລາວເປັນພໍ່ອອກໄດ໋ຈັ່ງຊີ້ ບັດດຽວນີ້ລາວເປັນຄູບາແລ້ວ ຢ່າໄປສັດທາໄດ໋. ເອົ້າ ແນວນີ້ກໍໂອເຄຢູ່ ເວົ້າແນວນີ້. ແຕ່ວ່າຢູ່ເວົ້າແຕ່ກີ້ວ່າ ແຕ່ກີ້ກໍຂີ້ດື້ຫັ້ນແຫຼະ ຊິວ່າຈັ່ງຊີ້. ອ້າວ ແຕ່ກີ້ກັບດຽວນີ້ມັນກໍຕ່າງກັນເນາະ. ຄົນເຮົາມັນກໍມີພັດທະນາການໄປ. ສົມມຸດວ່າອາຈານນີ້ເຄີຍມີໝູ່ຢູ່ບ້ານ ຫຍອກກັນດື້ ແຕ່ຄາວຍັງນ້ອຍນະ. ສົມມຸດວ່າອາຈານເມືອຢາມບ້ານອີກນະ ແລະໝູ່ຄົນນັ້ນຊິມາຫຍອກເຮົາຄືກັນກັບຫຍອກກັນຕອນຍັງນ້ອຍ ມັນກໍບໍ່ຄືແຫຼະເນາະ. ຄົນມັນກໍປ່ຽນໄປຕາມສະຖານະການ ອາຍຸສັງຂານປ່ຽນໄປ ໄວປ່ຽນໄປ. ຕອນນີ້ເຮົາກໍເປັນເພດນັກບວດແລ້ວ ເຮົາຊິມາຕົບຫົວເຕະກົ້ນກັນຄືເກົ່າກໍບໍ່ໄດ້ແລ້ວເນາະ. ຢາກເລົ່າສູ່ຟັງແນວນັ້ນ. ໂອ້ ຈັກແມ່ນທຳມະຫຼືບໍ່ ກໍຂໍຍຸຕິການຈົ່ມການວ່າໃຫ້ແມ່ອອກ ຫຼືຄູບາອາຈານຮັບຟັງ. ນະ ຢູ່ດີມີແຮງເດີອາຈານຖາວອນ. ອາກາດຄືຊິໜາວເນາະ ຫິມະເຊົາຕົກແລ້ວເນາະ ປານນີ້ເນາະ. ຄູບາໂກ້ໄປກໍ ວ້າຍ ມ່ວນເສີຍເນາະ. ຢ່າລືມຝຶກພາສາອັງກິດເດ້ ຄູບາໂກ້ໄປຮຽນຢູ່ເພິ່ນ ຮຽນພາສາອັງກິດໃຫ້ມັນໄດ້ນະ. ມີເລື່ອງຢາກບອກເດ້ ມີຫຼາຍຄົນນະ ເວລາເພິ່ນຢາກໄປຮຽນຕ່າງປະເທດ ຫຼືວ່າຢາກໄປຢູ່ຕ່າງປະເທດ ຄວາມຫວັງຢ່າງໜຶ່ງຂອງເພິ່ນຄືຢາກໄດ້ພາສາ. ແຕ່ວ່າຖ້າເພິ່ນບໍ່ຮຽນ ເພິ່ນຈະບໍ່ໄດ້ນະ. ມີໂຍມບາງຄົນ ຕອນອາດຕະມາໄປຈຳພັນສາຢູ່ຝຣັ່ງປີ 2016 ລາວໄປຢູ່ຝຣັ່ງດົນແລ້ວ ຕັ້ງແຕ່ພຸ້ນ ສະໄໝປົດປ່ອຍພຸ້ນນະ ກ່ອນປົດປ່ອຍພຸ້ນນະ. ເພິ່ນພາອາຈານໄປຕະຫຼາດ ໄປຖືກສະຖານະການຕອນຊິຖຽງກັບຝຣັ່ງ ເພິ່ນກໍລອງເວົ້າພາສາຝຣັ່ງ ອາດຕະມາໃຫ້ຟັງ. ເອົ້າ ພາສາຝຣັ່ງລາວບໍ່ປານໃດນີ້ຫວ່າ ທັງໆທີ່ວ່າໄປຢູ່ຝຣັ່ງແຕ່ດົນແລ້ວ. ອ້າ ມັນບໍ່ຄືຄົນເຂົ້າຮຽນເດ້. ເຈົ້າໄປຢູ່ຝຣັ່ງແຕ່ດົນຈົນເຖົ້າ ແຕ່ວ່າເຈົ້າບໍ່ໄດ້ຮຽນເປັນກິດຈະລັກສະນະນີ້ ເຈົ້າເວົ້າພໍແຕ່ຊີໂວຊີເວ ໄປຕະຫຼາດ ໄປທຳງານຢູ່ໂຮງງານເຂົາຢ່າງນີ້ ໂອ້ຍ ຮຽບຮ້ອຍ. ຕ້ອງໄປເຂົ້າໂຮງຮຽນໃຫ້ມັນເປັນລະບົບເດີ ຄູບາເດີ ຄູບາໂກ້ເດີ. ເຂົ້າໂຮງຮຽນເປັນລະບົບຕາມສະເຕັບ ໄດ້ ມັນຈັ່ງຊິໄດ້ເດ້. ບັດນີ້ຈະມີບາງຄົນນະ ເພິ່ນບໍ່ໄດ້ເກັ່ງພາສາຕອນຢູ່ເມືອງລາວນະ ຕອນຢູ່ເມືອງລາວເປັນນັກຮຽນ ເປັນຄູບາອາຈານເຮົານີ້ບາງອົງ ບັງເອີນມີທຶນມາແຕ່ອິນເດຍ ຍາດທຶນຢາກໄປຮຽນຢູ່ອິນເດຍ. ເວົ້າພື້ນຄົນກ່ອນ ອາຈານກໍຊິເວົ້າພື້ນກ່ອນ. ປົກກະຕິຕອນນັ້ນອາຈານຈະໄດ້ໄປອິນເດຍ ປະມານປີ 2005 ເພິ່ນມາບອກອາຈານວ່າ ໃຫ້ຂ້ອຍໄປຊະ ເພິ່ນວ່າ ເຈົ້າພໍໄດ້ພາສາອັງກິດແລ້ວ ເຈົ້າບໍ່ຕ້ອງໄປ. ເພິ່ນຫັ້ນບໍ່ໄດ້ເກັ່ງ ບໍ່ມີພາສາອັງກິດເປັນພື້ນຖານ. ເຮົາຫັ້ນມີ ເພາະວ່າເຮົາສອນພາສາແຫຼະຕອນນັ້ນນະ ປີ 2004 2005 ບໍ່ແມ່ນແຕ່ຕອນນັ້ນນະ ສອນມາຕັ້ງແຕ່ປີ 99 ພຸ້ນ. ເພິ່ນໄປຮຽນບໍ່ຈົບ ໄປຢູ່ອິນເດຍ ຮຽນກໍບໍ່ຈົບ. ເພິ່ນວ່າເພິ່ນໄປເອົາພາສາ ກັບມາກໍຍັງ ຈັກເວົ້າພາສາອັງກິດໄດ້ຫຼືບໍ່ ກໍຍັງງົງໆຢູ່. ຄ້າຍໆວ່າຢາກໄປຮຽນອິນເດຍເພື່ອຢາກໄດ້ພາສາ ມັນບໍ່ໄດ້ ເພາະວ່າເຮົາບໍ່ໄດ້ມີພື້ນຖານຢູ່ນີ້. ຄືເຮົາຈະໄປຮຽນອິນເດຍຫັ້ນນະ ເຮົາຈະຕ້ອງໄປໃຊ້ພາສາເຂົາໃນການຮຽນ ເພາະວ່າໃນເວລາເຂົາຮຽນ ເຂົາໃຊ້ພາສາອັງກິດເປັນມີດຽມຢູ່ເນາະ. ມີດຽມກໍຄືເປັນສື່ໃນການສອນ. ຕົວຢ່າງສອນປະຫວັດສາດ ວິຊາປະຫວັດສາດຢູ່ ແຕ່ວ່າເຂົາໃຊ້ພາສາອັງກິດເປັນສື່ການສອນ. ເຮົາຮຽນຢູ່ດົງໂດກບ້ານເຮົານີ້ ເຮົາຮຽນວິຊາປະຫວັດສາດ ແຕ່ວ່າໃຊ້ພາສາລາວຊີ້ນະ. ບັດນີ້ເຈົ້າບໍ່ໄດ້ພາສາແຕ່ຕອນນີ້ນະ ຈະໄປຢູ່ພຸ້ນນະ ໄປຮຽນຢູ່ຕ່າງປະເທດ ທີ່ເຂົາເຈົ້າໃຊ້ພາສາອັງກິດເປັນສື່ກາງ ເຈົ້າກໍບໍ່ໄດ້ຄືເກົ່ານະ. ສະນັ້ນ ເວລາເຮົາເຫັນຄົນມາແຕ່ອາເມລິກາບໍ ແຕ່ຝຣັ່ງ ແຕ່ຕ່າງປະເທດບໍ ສົມມຸດວ່າເຂົາບໍ່ໄດ້ຮຽນ ຢ່າໄປຄິດວ່າເຂົາຊິໄປໄດ້. ເວົ້າພື້ນຕໍ່ອີກກ່ອນ ມີຊ່ວງໜຶ່ງ ມີແຂກມາຢ້ຽມຢາມວັດອົງຕື້ ຕອນນັ້ນສະໄໝຍາທ່ານພອງຍັງຢູ່. ບັງເອີນມີອາຈານອົງໜຶ່ງ ເຄີຍຢູ່ວັດຂົວຫຼວງ ເຄີຍຢູ່ວັດຂົວຫຼວງ ເພິ່ນມາແຕ່ອາເມລິກາ ມາຮ່ວມງານເນາະ. ຍາທ່ານໃຫຍ່ບົວຄຳໃຫ້ເພິ່ນແປໄດ້ບໍ່ນີ້ ຂອງແນວເພິ່ນມາແຕ່ອາເມລິກາເນາະ ແປແລ້ວບໍ່ໄປບໍ່ມາ ອາຈານຟັງເບິ່ງ ເອົ້າ ສຸດທ້າຍອາຈານໄຊຍະເດດແປ ອາຈານໄຊຍະເດດຮຽນຢູ່ເມືອງລາວ. ຂີ້ໂມ້ ຂີ້ໂມ້ສູ່ຟັງ. ສະນັ້ນ ໃຫ້ຮຽນເດີ ຂະໜາດເດີ ຮຽນ ໃຫ້ຮຽນເປັນໄປຕາມສະເຕັບ. ແຕ່ວ່າອາຈານຖາວອນນີ້ຂ້ານ້ອຍເຊື່ອ ເພາະວ່າເວລາລາວເວົ້ານີ້ ລາວເວົ້າພາສາໄທຕອນອັນນັ້ນ ໄປຢູ່ໄທນຳກັນ ເອົ້າ ສຸດຍອດເລີຍ ເວົ້າພາສາໄທ. ແລ້ວກໍລອຍຟັງລາວເວົ້າພາສາອັງກິດ ອ້າວ ຄັກຄືກັນນີ້ເວີຍ ເວົ້າໄທໄວ ເວົ້າພາສາອັງກິດກໍໄວ. ຄູບາໂກະກໍຕ້ອງຮຽນເດີ. ເອົາ ອັນນ່າ ເວົ້າພື້ນຄົນສູ່ຟັງ ມີທັງທຳມະແດ່ ມີທັງເລື່ອງເລົ່າແດ່. ຂໍໃຫ້ທຸກທ່ານໂຊກດີເດີ ຍາມເຊົ້າ ຕອນນີ້ 7 ໂມງເຄິ່ງເນາະ. ຂໍໃຫ້ທຸກທ່ານໂຊກດີ ມີອາຍຸໝັ້ນຂວັນຍືນ ແຄ້ວຄາດປອດໄພ ຈະເລີນຮຸ່ງເຮືອງ ຈະເລີນໃນສິນ ຈະເລີນໃນທຳ ດ້ວຍກັນທຸກທ່ານທຸກຄົນເທີ້ນ.